ເອົາ ກັບສະບາຍດີ ແລະ ສະຫວັດດີເດີພີ່ນ້ອງບ້ານ FC ໝົດຄູ່ທຸກຄົນເນາະ. ຕອນນີ້ເຮົາກໍມາເບິ່ງຊາວບ້ານໂພນພາງເນາະ ກຳລັງເຮັດຂົວໃໝ່ ຂົວຂ້າມຫ້ວຍ ຈັກຫ້ວຍຫຍັງເພິ່ນເອີ້ນ ເຮົາກໍບໍ່ຮູ້ເນາະ ລະຫວ່າງບ້ານໂພນພາງກັບບ້ານໜອງຫ້ອຍເນາະ ຂົວນີ້ນະ ເພິ່ນໄດ້ເຮັດໃໝ່ພີ່ນ້ອງເອີຍ. ຂົວທາສີຮຽບຮ້ອຍ ຄັກງາມ. ໄປເບິ່ງນຳກັນພີ່ນ້ອງ. ນີ້ກຳລັງເຮັດແລ້ວນີ້. ໂອ້ ເຈາະເຫຼັກເລີຍບໍ່? ເຈາະເຫຼັກ ແລ້ວກໍກຳລັງຕັດເລີຍ. ໄດ້ເລີຍ. ກຳລັງເຈາະບັດນີ້ເນາະ ກຳລັງເຈາະ. ເທິງກະສີ່ໄມ້ເຫັນບໍ່? ໃຊ້ກະແຈແຕ່ເຊົ້າ ໃຜຈັບກະແຈ? ວ່າໄດ້ ພັນວ່າໝູ່ວ່າເຮົາບໍ່ເຮັດ ເຮັດແລ້ວເດ້ເນາະ. ຊາວໜຸ່ມບ້ານໂພນພາງກຳລັງເຮັດວຽກແບກໄມ້. ທີມງານມາເຮັດທົ່ວເດີ ເຂົາມີຫຼັກຖານໃດ ເຂົາເຮັດໃດ. ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ມາເບິ່ງເພິ່ນເຮັດຄົວຢູ່ບ້ານໂພນພາງກ່ອນ. ນະ ເຮັດໝົດແລ້ວ ຕອນເຮັດເມື່ອກີ້ກະ. ຄັກອີ່ຫຼີເນາະ ຄັກແລ້ວ ຄັກແລ້ວບັດນີ້. ຂົວຢູ່ບ້ານໂພນພາງ ລະຫວ່າງບ້ານໂພນພາງກັບບ້ານຫ້ວຍ ເອີຍ ບ້ານໜອງຫ້ອຍ. ເຈາະເຫຼັກຄັກແນ່ ປາດ ມາດຕະຖານບັດນີ້. ໄມ້ຍັງບໍ່ພໍເນາະ. ຂົວບ້ານໂພນພາງກັບບ້ານຫ້ວຍ ບ້ານໜອງຫ້ອຍເດີພີ່ນ້ອງເອີຍ. ເພິ່ນກຳລັງເຮັດສ້າງ ຈັກຫ້ວຍຫຍັງກໍເອີ້ນອັນນີ້ນະ ຢູ່ບ້ານໂພນພາງເຮົາ. ເລີ່ມຄັກແລ້ວ ຂົວນີ້ງາມ ງາມ ງາມ. ເອີ້ນລຸງຍັງຂ້ອຍຫາກໍມາ ເພິ່ນມາອອກແຮງງານ ມາເຮັດວຽກນຳໝູ່. ນີ້ທາງເຂົ້ານີ້.